ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 70 ປີ 20 ມັງກອນ 1949 ເຖິງ 20 ມັງກອນ 2019 ໃນລະຫວ່າງວັນທີ 4 ເຖິງວັນທີ 9 ມັງກອນ 2019 ນີ້ ທີ່ເດີ່ນພະທາດຫຼວງ, ກະຊວງປ້ອງກັນປະເທດ ໄດ້ຈັດງານວາງສະແດງສິນຄ້າ ແລະ ຜະລິດຕະພັນກອງທັບ. ໂດຍງານດັ່ງກ່າວນີ້ແມ່ນໄດ້ມີການຮວບຮວມເອົາຜະລິດຕະພັນອຸດສາຫະກຳ, ກະສິກຳ, ຫັດຖະກຳ ແລະ ອື່ນໆ ທີ່ເປັນຜົນງານຂອງກອງທັບ ແລະ ບັນດາບໍລິສັດຫ້າງຮ້ານເຂົ້າຮ່ວມ 40 ກວ່າພາກສ່ວນ, ເຊິ່ງໜຶ່ງໃນນັ້ນກໍແມ່ນກຸ່ມບໍລິສັດພັດທະນາຊົນນະບົດໃໝ່ ທີ່ໄດ້ນຳເອົາຜົນງານ ແລະ ບັນດາຜະລິດຕະພັນຂອງກຸ່ມບໍລິສັດມາຮ່ວມວາງສະແດງພາຍໃນງານຄັ້ງນີ້. ພັນໂທ ສຸພານິດ ບຸນລາວົງ ຮອງຜູ້ອຳນວຍການ ໄດ້ໃຫ້ຮູ້ວ່າ ນັບແຕ່ປີ 2013 ເປັນຕົ້ນມາ, ກຸ່ມບໍລິສັດລັດພັດທະນາຊົນນະບົດໃໝ່ ແມ່ນໄດ້ດຳເນີນການເຄື່ອນໄຫວທຸລະກິດໄດ້ຢ່າງມີປະສິດທິຜົນ, ໂດຍຕິດແໜ້ນກັບໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ, ກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດໃນເຂດທຸລະກັນດານ. ເບື້ອງຕົ້ນແມ່ນໄດ້ສຸມໃສ່ສີ່ຕົວເມືອງຂອງສອງແຂວງຄື ເມືອງຄຳເກີດ, ເມືອງວຽງທອງ, ເມືອງໄຊຈຳພອນ ແຂວງບໍລິຄຳໄຊ ແລະ ເມືອງໝອກ ແຂວງຊຽງຂວາງ ແລະ ເຂດອື່ນໆ ຕາມການມອບໝາຍຂອງລັດຖະບານ ກໍຄືກະຊວງປ້ອງກັນປະເທດ. ບໍລິສັດລັດພັດທະນາຊົນນະບົດໃໝ່ ພວກເຮົາກໍໄດ້ນຳເອົາຜະລິດຕະພັນສິນຄ້າ ແລະ ມູນເຊື້ອໃນການເຄື່ອນໄຫວຂອງກຸ່ມບໍລິສັດພວກເຮົາ ມາວາງສະແດງໃຫ້ສັງຄົມໄດ້ຮັບຮູ້ການຊື້ຂາຍຜະລິດຕະພັນທີ່ທາງກຸ່ມບໍລິສັດພວກເຮົາໄດ້ຜະລິດຂຶ້ນມາ. ສະນັ້ນ ຜະລິດຕະພັນສ່ວນໃຫຍ່ກໍເປັນຜະລິດຕະພັນທາງດ້ານກະສິກຳ, ຜະລິດຕະພັນທາງດ້ານກະສິກຳ, ທາງດ້ານການຄ້າ, ທາງດ້ານບໍ່ແຮ່ ແລະກະດ້ານການກໍ່ສ້າງໂຄງລ່າງພື້ນຖານ, ຊຶ່ງວ່າເປັນຮູບພາບ, ຊຶ່ງວ່າເປັນຜົນງານຂອງກຸ່ມບໍລິສັດພວກເຮົາ. ສ່ວນກຸ່ມບໍລິສັດລັດວິສາຫະກິດລາວເດີນອາກາດ ກໍເປັນອີກໜຶ່ງພາກສ່ວນທີ່ໄດ້ນຳເອົາຜົນງານເຂົ້າມາຮ່ວມໃນງານວາງສະແດງ, ເຊິ່ງປະກອບມີຫຼາຍຜະລິດຕະພັນ. ພັນໂທ ສີວຽງທອງ ກອນນິວົງ ຜູ້ອຳນວຍການກຸ່ມບໍລິສັດລັດວິສາຫະກິດລາວເດີນອາກາດ ໄດ້ໃຫ້ຮູ້ວ່າ ມາຮອດປັດຈຸບັນ ທາງກຸ່ມບໍລິສັດແມ່ນມີຫຼາຍຜະລິດຕະພັນທີ່ອອກມາຮັບໃຊ້ສັງຄົມ. ລາວສະກາຍເວນີ້ເປັນບໍລິສັດແມ່ໃຫ້ບໍລິການການບິນ ແລະກໍມີລາວສະກາຍເວອິນດັສທຣີ ມີລາວສະກາຍເວໂຮເທວ ແລະກໍລາວສະກາຍເວທຣາເວວ ແລະກໍມີລາວສະກາຍເວເທີມິນອນແອນກຣາວເຊີວິສ ຢູ່ທາງຫຼວງພະບາງ ແລະເປັນອັນນາ ກຸ່ມກິດຈະການ ແລະໃນມື້ນີ້ພວກເຮົາກໍໄດ້ມາວາງ ແລະກໍມີຫຼາຍກິດຈະກຳ ຄົນແລກແຈກແຖມເນາະ ແລະມີຫຼາຍຢ່າງ ແລະໂດຍສະເພາະແມ່ນປີ້ຍົນ ພວກເຮົາມີມື້ໜຶ່ງ 50 ປີ້ ແລະ 170,000 ກີບຕໍ່ຖ້ຽວບິນ ແລະນີ້ສະເພາະອັນນາ ນາຍ ແລະ ພົນທະຫານເຮົາສາມາດມາຈັບມາຈອງໄດ້. ສ່ວນທິດທາງແຜນການໃນປີ 2019 ນີ້, ທາງກຸ່ມບໍລິສັດລັດວິສາຫະກິດລາວເດີນອາກາດ ມີແຜນທີ່ຈະດຶງດູດລູກຄ້າໃຫ້ຫັນມາໃຊ້ບໍລິການນັບມື້ຫຼາຍຂຶ້ນກວ່າປີທີ່ຜ່ານມາ 15 ສ່ວນຮ້ອຍ ແລະ ຈະປັບປຸງຂອດຂອງການບໍລິການໃຫ້ດີຂຶ້ນກວ່າເກົ່າ, ໃຫ້ສົມກັບຄຳຂວັນຂອງບໍລິສັດ ຄວາມປອດໄພເປັນໜຶ່ງ, ການບໍລິການເປັນເລີດ. ທັງໝົດເຫຼົ່ານີ້ກໍແມ່ນໜຶ່ງໃນບັນດາຜົນງານຂອງກຳລັງອ້າຍນ້ອງທະຫານຍາດມາໄດ້. ນີ້ແມ່ນເປັນການສະແດງໃຫ້ເຫັນເຖິງການເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງພາຍໃນກອງທັບ. ຮ່ວມສະໜັບສະໜູນຂ່າວໂດຍ ບໍລິສັດອາລິອັນສ໌ປະກັນໄພລາວ. ສຳນັກງານຕັ້ງຢູ່ອາຄານ ANZ ຖະໜົນລ້ານຊ້າງ ນະຄອນຫຼວງວຽງຈັນ. ໂທລະສັບ 021 215 903.